ມາເບິ່ງຕົວເລກຈຳນວນນັກທ່ອງທ່ຽວຕ່າງປະເທດ ແລະ ພາຍໃນປະເທດເຂົ້າທ່ອງທ່ຽວໃນ ສປປ ລາວ ໃນປີເປີດປີທ່ອງທ່ຽວລາວປີ 2024 ເຫັນຕົວເລກທີ່ເຂົ້າມາທ່ຽວລາວແລ້ວເຫັນນະ ປາດໂທ້ ທ່ານຜູ້ຊົມ ຮູ້ສຶກດີໃຈ ບໍ່ຄິດວ່າຈະມີນັກທ່ອງທ່ຽວເຂົ້າມາທ່ຽວບ້ານເຮົາຫຼາຍປານນີ້. ນີ້ຕ້ອງຍົກໃຫ້ສະຖານທີ່ທ່ອງທ່ຽວບ້ານເຮົາມັນງາມທາງທຳມະຊາດອີ່ຫຼີເຈົ້າທ່ານຜູ້ຊົມ. ຕ້ອງຂໍບອກຂໍເວົ້າເລີຍລະເຈົ້າວ່າບ້ານເຮົາມັນງາມ. ຖ້າຫາກວ່າຖະໜົນຫົນທາງມັນທົ່ວມັນເຖິງ ມັນເຂົ້າແຫຼ່ງທ່ອງທ່ຽວໄດ້ຄົບໝົດນີ້ນະ. ສັງເກດເບິ່ງແມ້ ໃບໄມ້ເຮົາກໍຈະເປັນສີຂຽວ ທຸກຢ່າງມັນກໍຈະເປັນສີຂຽວຂະຈີ ມັນກໍຈະງາມ. ບວກກັບເຮົາມີພູຜາປ່າດົງ ມີນ້ຳຕົກ ມີທຳມະຊາດທີ່ອຸດົມສົມບູນ ສຽງນົກສຽງກາຍັງຄົງມີໃຫ້ເຮົາໄດ້ຍິນໄດ້ເຫັນຫຼາຍ. ສະນັ້ນນີ້ແຫຼະຄືຈຸດທ່ອງທ່ຽວທີ່ດຶງດູດນັກທ່ອງທ່ຽວເຂົ້າມາທ່ຽວບ້ານເຮົາແທ້ໆນີ້ນະເຈົ້າທ່ານຜູ້ຊົມ. ຮູ້ສຶກດີໃຈຫຼາຍໆນຳປະເທດຊາດບ້ານເມືອງ ທີ່ວ່າເຫັນນັກທ່ອງທ່ຽວເຂົ້າມາທ່ຽວບ້ານເຮົາຫຼາຍແທ້ໆເນາະ ນັບມື້ນັບເພີ່ມຂຶ້ນ. ໂດຍໃນຊຸມປີເປີດປີທ່ອງທ່ຽວປີ 2024 ນີ້ ອີງຕາມຂ່າວສານປະເທດລາວ ເພິ່ນບອກວ່າ ຜ່ານການຈັດຕັ້ງປະຕິບັດປີທ່ອງທ່ຽວ 2024 ທີ່ຜ່ານມາ ເຮັດໃຫ້ຕົວເລກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດນີ້ເຂົ້າມາທ່ຽວ ສປປ ລາວ ໄດ້ທັງໝົດເຖິງ 8,025,315 ເທື່ອຄົນ. ສາມາດກະຈາຍລາຍຮັບຈາກການທ່ອງທ່ຽວໄດ້ເຖິງ 1.7 ຕື້ກວ່າໂດລາສະຫະລັດ, ເຊິ່ງລາຍຮັບດັ່ງກ່າວແມ່ນລາຍຮັບທີ່ກະຈາຍໄປຍັງພາກລັດ ແລະ ກັບຜູ້ປະກອບການທີ່ຕິດພັນກັບການທ່ອງທ່ຽວ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ລາຍງານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 13 ມິຖຸນາ 2025 ທີ່ຜ່ານມານີ້ວ່າ ໃນໄລຍະທີ່ຜ່ານມາ ພັກ ແລະ ລັດຖະບານກໍແມ່ນໄດ້ເອົາໃຈໃສ່ ແລະ ຊຸກວຽກງານການທ່ອງທ່ຽວໃຫ້ເປັນບຸລິມະສິດເສດຖະກິດປາຍແຫຼມ ແນໃສ່ຊຸກຍູ້ສົ່ງເສີມການທ່ອງທ່ຽວຂອງ ສປປ ລາວ ເພື່ອປະກອບສ່ວນເຂົ້າໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດຂອງຊາດ. ດັ່ງນັ້ນ, ໃນປີ 2024 ໂດຍອີງຕາມແຜນພັດທະນາ 5 ປີ ນັບແຕ່ປີ 2021 ເຖິງປີ 2025 ຂອງວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ລັດຖະບານຈຶ່ງໄດ້ອະນຸມັດໃຫ້ຈັດກິດຈະກຳປີທ່ອງທ່ຽວລາວ 2024 ເພື່ອໃຫ້ນະຄອນຫຼວງ ແລະ ບັນດາແຂວງທົ່ວປະເທດ ມີການສ້າງກິດຈະກຳ ແລະ ຂະບວນການຕ່າງໆ ທີ່ມີຄວາມຕິດພັນກັບການທ່ອງທ່ຽວ ໃຫ້ມີຄວາມຟົດຟື້ນ, ແນໃສ່ການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວ ສປປ ລາວ. ຜ່ານການຈັດຕັ້ງປະຕິບັດຕົວຈິງ ເຮັດໃຫ້ຕົວເລກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວ ສປປ ລາວ ແມ່ນໄດ້ລື່ນຄາດໝາຍ ຖ້າທຽບໃສ່ປີ 2023. ໃນນັ້ນນັກທ່ອງທ່ຽວພາຍໃນປະເທດມີ 3,904,483 ເທື່ອຄົນ, ເພີ່ມຂຶ້ນເຖິງ 102 ເປີເຊັນ. ສາມາດກະຈາຍລາຍຮັບຈາກການທ່ອງທ່ຽວໄດ້ເຖິງ 632 ລ້ານກວ່າໂດລາສະຫະລັດ. ສ່ວນນັກທ່ອງທ່ຽວສາກົນ ຫຼືວ່ານັກທ່ອງທ່ຽວຕ່າງປະເທດ ມີສູງເຖິງ 4,120,832 ເທື່ອຄົນ, ເພີ່ມຂຶ້ນ 21 ເປີເຊັນ. ສາມາດກະຈາຍລາຍຮັບໄດ້ເຖິງ 1 ຈຸດຕື້ກວ່າໂດລາສະຫະລັດ. ເຊິ່ງລາຍຮັບດັ່ງກ່າວແມ່ນລາຍຮັບທີ່ກະຈາຍໄປຍັງພາກລັດ ແລະ ຜູ້ປະກອບການທຸກຂະໜາດທີ່ຕິດພັນກັບການທ່ອງທ່ຽວ. ສະເພາະແຕ່ເດືອນມັງກອນເຖິງເດືອນມີນາ 2025 ສາມາດຕ້ອນຮັບນັກທ່ອງທ່ຽວຕ່າງປະເທດໄດ້ 1,262,035 ເທື່ອຄົນ, ເພີ່ມຂຶ້ນ 11 ເປີເຊັນ ຖ້າທຽບໃສ່ໄລຍະດຽວກັນຂອງປີ 2024. ຄາດຄະເນລາຍຮັບທີ່ກະຈາຍໃນສັງຄົມໄດ້ 426 ລ້ານກວ່າໂດລາສະຫະລັດ. ສຳລັບນັກທ່ອງທ່ຽວພາຍໃນປະເທດມີ 1,467,886 ເທື່ອຄົນ, ເພີ່ມຂຶ້ນ 98.6 ເປີເຊັນ ທຽບໃສ່ໄລຍະດຽວກັນຂອງປີ 2024. ລາຍຮັບທີ່ກະຈາຍໃນສັງຄົມ 237 ລ້ານໂດລາສະຫະລັດ. ສຳລັບນັກທ່ອງທ່ຽວ 10 ອັນດັບຕົ້ນທີ່ມາທ່ຽວ ສປປ ລາວ ມີ ທີໜຶ່ງ ໄທ, ສອງ ນັກທ່ອງທ່ຽວຈາກ ສປ ຈີນ, ລືອກຈາກອັນດັບທີສາມໃນຫຼາຍປີຜ່ານມາ ຂຶ້ນມາເປັນອັນດັບທີສອງ. ຫວຽດນາມ, ສ ເກົາຫຼີ, ອາເມລິກາ, ຝຣັ່ງ, ຣັດເຊຍ, ອັງກິດ, ເຢຍລະມັນ ແລະ ຍີ່ປຸ່ນຕາມລຳດັບ. ສຳລັບທິດທາງແຜນການໃນຕໍ່ໜ້າ, ລັດຖະບານກໍຄືກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແມ່ນຈະສຸມໃສ່ປັບປຸງເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວ, ບໍລິມະສິດ ແລະ ສິ່ງອຳນວຍຄວາມສະດວກການທ່ອງທ່ຽວ, ການຄົມມະນາຄົມຂົນສົ່ງນັກທ່ອງທ່ຽວໃຫ້ມີຄວາມສະດວກ, ສະອາດ, ປອດໄພ, ປະທັບໃຈ, ໄດ້ມາດຕະຖານ ແລະ ມີຄວາມຍືນຍົງ. ຊຸກຍູ້ການພັດທະນາສະຖານທີ່ທ່ອງທ່ຽວ, ປັບປຸງກິດຈະກຳ, ກິດຈະການທ່ອງທ່ຽວ ແລະ ການບໍລິການໃຫ້ມີຄວາມຫຼາກຫຼາຍ, ໂດຍການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ ແລະ ພາກເອກະຊົນຜູ້ທີ່ມີບົດຮຽນ ແລະ ມີປະສົບການ. ສຸມໃສ່ປັບປຸງການບໍລິຫານຄຸ້ມຄອງບັນດາເມືອງທ່ອງທ່ຽວທີ່ເປັນແມ່ເຫຼັກດຶງດູດນັກທ່ອງທ່ຽວເຂົ້າມາທ່ຽວ ສປປ ລາວ ໃຫ້ໄດ້ມາດຕະຖານຂອງ ສປປ ລາວ ແລະ ມາດຕະຖານສາກົນ. ສືບຕໍ່ປັບປຸງຄຸນນະພາບ ແລະ ມາດຕະການການບໍລິການ, ມາດຕະຖານການບໍລິການຂອງຫົວໜ່ວຍທຸລະກິດການທ່ອງທ່ຽວໃນຂອບເຂດທົ່ວປະເທດ, ໂດຍສຸມໃສ່ການປະເມີນ ແລະ ກະຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ ແລະ ມາດຕະຖານການທ່ອງທ່ຽວຂອງ ສປປ ລາວ, ຮັບປະກັນສ້າງຄວາມປະທັບໃຈ ແລ້ວກໍມີຄວາມປອດໄພໃຫ້ແກ່ນັກທ່ອງທ່ຽວ. ສຸມໃສ່ໂຄສະນາການທ່ອງທ່ຽວທີ່ເປັນຈຸດເດັ່ນຂອງ ສປປ ລາວ ໃຫ້ມີຫຼາກຫຼາຍຮູບແບບ, ລວມທັງການໂຄສະນາຜ່ານສື່ຕ່າງໆ, ຮັບປະກັນຂໍ້ມູນຂ່າວສານການທ່ອງທ່ຽວທີ່ຖືກຕ້ອງ, ຊັດເຈນ, ວ່ອງໄວ, ເພື່ອໃຫ້ເຂົ້າເຖິງກຸ່ມເປົ້າໝາຍຕະຫຼາດການທ່ອງທ່ຽວຢ່າງກວ້າງຂວາງ. ສືບຕໍ່ປະສົມປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ພັດທະນາລະບົບການຊຳລະຜ່ານລະບົບທາງທະນາຄານຂອງ ສປປ ລາວ ແລະ ແນໃສ່ເຮັດໃຫ້ມີເງິນໝູນວຽນພາຍໃນປະເທດໃຫ້ຫຼາຍຂຶ້ນ. ນອກຈາກນີ້ ຍັງຈະສືບຕໍ່ພັດທະນາການຫັນເປັນທັນສະໄໝໃນການກວດກາເອກະສານຕ່າງໆຢູ່ບັນດາດ່ານ ເພື່ອຫຼຸດຜ່ອນຂັ້ນຕອນ, ສາມາດອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ແລະ ມີຖານຂໍ້ມູນທີ່ລະອຽດຢູ່ໃນລະບົບ. ສືບຕໍ່ປະສົມປະສານກັບພາກລັດ, ພາກທຸລະກິດທີ່ກ່ຽວຂ້ອງ ເພື່ອຈັດກິດຈະກຳປູກຈິດສຳນຶກໃນວຽກງານການທ່ອງທ່ຽວ ແລະ ກິດຈະກຳສົ່ງເສີມການທ່ອງທ່ຽວໃຫ້ເປັນຂະບວນຟົດຟື້ນ ໂດຍຕິດພັນກັບເທດສະການ ແລະ ບຸນປະເພນີປະຈຳຊາດ ແລະ ປະຈຳທ້ອງຖິ່ນ ເພື່ອຈັດເຂົ້າໃນປະຕິທິນການທ່ອງທ່ຽວລາວປະຈຳປີ 2025 ແລະ ປີຕໍ່ໆໄປ. ສືບຕໍ່ປະສານສົມທົບລະຫວ່າງສູນກາງກັບທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງຕ່າງໆ ໃນການຕິດຕາມ, ກວດກາ ແລະ ຄຸ້ມຄອງການເຄື່ອນໄຫວຂອງບັນດາຫົວໜ່ວຍທຸລະກິດໃນຂະແໜງການທ່ອງທ່ຽວໃນຂອບເຂດທົ່ວປະເທດ. ຄົ້ນຄວ້າສ້າງແຜນການສື່ສານ ແລະ ການກະກຽມຮັບມືກັບວິກິດການສຳລັບຂະແໜງການທ່ອງທ່ຽວ ເພື່ອຮັບປະກັນຄວາມປອດໄພ ແລະ ສາມາດຮັບມືໄດ້ຢ່າງທັນການ. ສືບຕໍ່ສ້າງຄວາມເຂັ້ມແຂງໃຫ້ບຸກຄະລາກອນຂັ້ນສູນກາງ ແລະ ທ້ອງຖິ່ນ ໃນການນຳໃຊ້ລະບົບອະນຸຍາດໃຫ້ດຳເນີນທຸລະກິດໃນຂະແໜງການທ່ອງທ່ຽວຜ່ານລະບົບທັນສະໄໝ ເພື່ອໃຫ້ການຄຸ້ມຄອງທຸລະກິດການທ່ອງທ່ຽວມີຄວາມໂປ່ງໃສ, ເປັນເອກະພາບທົ່ວປະເທດ ແລະ ກະມີລະບົບທີ່ທັນສະໄໝ. ສືບຕໍ່ຊຸກຍູ້ບັນດາສະມາຄົມໃນຂະແໜງການທ່ອງທ່ຽວ ໃຫ້ມີການເຄື່ອນໄຫວຮ່ວມມືກັບທາງພາກທຸລະກິດຂອງບັນດາປະເທດໃກ້ຄຽງ, ແນໃສ່ການຂະຫຍາຍການທ່ອງທ່ຽວຮ່ວມກັບປະເທດໃກ້ຄຽງໃຫ້ຫຼາຍຂຶ້ນ ແລະ ກໍຈະສືບຕໍ່ປະສານສົມທົບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ເພື່ອຄົ້ນຄວ້ານະໂຍບາຍວີຊາໃຫ້ແກ່ນັກທ່ອງທ່ຽວກຸ່ມເປົ້າໝາຍ ໃຫ້ສອດຄ່ອງກັບນະໂຍບາຍຂອງປະເທດໃກ້ຄຽງ ກໍຄືພາກພື້ນ ເພື່ອດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ອງທ່ຽວໃນ ສປປ ລາວ ໃຫ້ຫຼາຍຂຶ້ນ, ໃຫ້ມີລາຍຮັບຫຼາຍຂຶ້ນ.